ກ່ອນນີ້ມີຊື່ວ່າ 60 ປີໄຟຟ້າລາວກ້າວໄກ. ແຕ່ງໂດຍທ່ານ ພູວອນ ນາມວົງ, ບັນລະຍາຍໂດຍທ່ານ ລ້ານ ໄຊຍະສິດ ພັນທະວົງ ແລະ ທ່ານນາງ ອຳມາລາ ລັດທິດາ ຈາກພະແນກລະບົບສົ່ງພາກເໜືອ. ມື້ນີ້ຂໍແຕ່ງແຕ້ມກະວີກາບຂຽນກອນ ເພື່ອອວຍພອນວັນໄຊ ໄຟຟ້າລາວເຮົານີ້ 60 ປີໄຟຟ້າສ້າງ ຕາມແນວທາງລະບອບໃໝ່ ແດນລາວເໜືອ ແລະ ໃຕ້ ມີໄຟໃຊ້ທົ່ວເຖິງທ່ານເອີຍ. 60 ປີມາເຖິງແລ້ວ ຜົນງານໃຫຍ່ທີ່ລ້ຳຄ່າ ທົ່ວທົ່ງພຽງພູຜາ ຮຸ່ງຄືດາວຢູ່ເທິງຟ້າ ຍ້ອນມີການນຳພາສ້າງ ວາງແນວທາງໃຫ້ສອດຄ່ອງ ຈຶ່ງສະຫຼອງເອກອ້າງ ວ່າລາວກ້າວຮຸ່ງເຮືອງແທ້ໃດ. ເນື່ອງນັ້ນເໜືອ ແລະ ໃຕ້ ໝໍ້ໄຟໃຫຍ່ແຫ່ງອາຊີ ແຫຼ່ງຜະລິດໄຟຟ້າມີ ສົ່ງອອກຂາຍເປັນສິນຄ້າ ນຳເງິນຕາເຂົ້າມາສ້າງ ເມືອງລາວໃຫ້ເຮືອງຮຸ່ງ ສົມປະສົງມາດມຸ່ງ ເໜືອໃຕ້ໄດ້ຢູ່ເຢັນທ່ານເອີຍ. ມາເຖິງທຸກມື້ນີ້ ວິຖີໃຫຍ່ຫັນເຂົ້າມາ ມີລະບົບສູນບັນຊາ ຄວບຄຸມເໜືອໃຕ້ ນັກວິໄຈມີຫຼາຍດ້ານ ວິຊາການຫຼາຍຄົນເກັ່ງ ພ້ອມແຂ່ງຂັນເອກອ້າງ ຜົນງານສ້າງໃຫ້ແກ່ລາວໄຟຟ້າເອີຍ.